ເອົ້າ ຂໍອະນຸຍາດເບິ່ງຫ້ອງນ້ຳຂອງນ້ອງຫຼ້າ. ໂອ້ ທາງໃນນີ້ໂບກໝົດແລ້ວພີ່ນ້ອງເນາະ. ຕົ້ນໝາກມ່ວງ. ແມ່ນແຫຼະ. ເມື່ອວານນີ້ນ້ອງຫຼ້າໄປແມ່ນບໍ່? ໄປ. ໄດ້ຈັກແສນ? 200,000. ໄດ້ 200,000 ກີບ ປະມານ ໂດຍ 300 ພີ່ນ້ອງ 300 ບາດ. ອາບນ້ຳຢູ່ໃສຊັ້ນນະ? ຮະ? ອາບນ້ຳຢູ່ນີ້ບໍ່? ເປັນຕາແຊບ. ຊິເຮັດຢູ່ໃສມັນ ດົນແລ້ວບໍ່ໄດ້ກິນກໍ ເພິ່ນບໍ່ໄດ້ກິນແລ້ວນະ. ແມ່ນ. ຫຼາຍແລ້ວ ດົນໆໄດ້ກິນເທື່ອໜຶ່ງ. ແມ່ນ້ອງຫຼ້າເດ້? ເຂົາໄປອາຫານນີ້ ອາຫານນີ້ມີແຕ່ກິນກ້ວຍເທົ່ານັ້ນ. ກິນແຕ່ຊຸດແຕ່ ມັນອີ່ມ ມັນບໍ່ມັກມັນໄດ້. ກິນຊີ້ນໝູຄືກັນບໍ່? 1 ລ້ານ ອ່ະ. ຂອບໃຈເດີ. ໂດຍ. ປ້າ ນ້ອງຫຼ້າບໍ່ເຄີຍຈັບເງິນຫຼາຍຈັ່ງຊີ້ບໍ່? ແມ່ນ ບໍ່ເຄີຍຈັບ. ມືຈົນສັ່ນ ມືຈົນສັ່ນເລີຍເນາະ. ນີ້ພີ່ນ້ອງເນາະ ຄື ສະບາຍດີພີ່ນ້ອງເບິດສູ່ຄູ່ສູ່ຄົນທີ່ເຄົາລົບຮັກແພງເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກເຜົ່າໄປເຊັ່ນເກົ່າເໝືອນເຄີຍອີກແລ້ວພີ່ນ້ອງເນາະ. ຕອນນີ້ບ່າວນຶກມາຫານ້ອງຫຼ້າເນາະ ບ້ານກິວແຄມ ເມືອງພຽງ ແຂວງໄຊຍະບູລີ. ຊິມາເບິ່ງຫ້ອງນ້ຳນ້ອງຫຼ້າເນາະ. ເພິ່ນເຮັດໄປຮອດໃສແລ້ວ? ດຽວ ບໍ່ໄດ້ເປີດໄມຕິລີ? ເປີດແລ້ວບໍ່? ເບິ່ງ ມັນກະພິບເດີ ກະພິບ ມັນບໍ່ມີສຽງນະ. ສະບາຍດີນ້ອງຫຼ້າ. ສະບາຍດີ. ສະບາຍດີ. ນ້ອງຫຼ້າກິນເຂົ້າແລ້ວບໍ່? ຍັງ ວ່າຊິຄວນເນາະກິນ. ເຂົ້າປຽກໝູໃຫ້. ຂອບໃຈເດີ. ໂດຍ. ອັນນັ້ນບໍ່ໄດ້ຊື້ໃຫ້ເດ້ ມັນ ເຈົ້າຂອງຮ້ານບໍ່ຢູ່. ມື້ນີ້ ເຂົ້າມາ ເຈົ້າຂອງຮ້ານກັບມາບ້ານແລ້ວ. ຮະ? ແມ່ງ ຫົວກະເລຍ ນ້ອຍຊິ ອາຊິຢາກໄດ້ເງິນນະ ອາຢາກໄດ້ເງິນນະ. ບໍ່ ອາຢາກໄດ້ເງິນ ໄດ້ເງິນ ແບ່ງໃຫ້ເດີ. ໃຫ້ອ້າຍໝົດໜຶ່ງ. ເທົ່າໃດນີ້ ຈັກພັນນະ? 6,000. ອໍ ຂອບໃຈເດີ ຂອບໃຈເດີແມ່ງເດີ. ຊື້ຂະໜົມກິນ ອ້າຍນັກຊິຊື້ຂະໜົມກິນ. ຂອບໃຈຫຼາຍໆ. 6,000 ເນາະ. ຂອບໃຈເດີ. ອ້າຍບໍ່ກິນຂະໜົມ ອ້າຍຂໍອັນເງິນນ້ອງເມັງ ນ້ອງເມັງໃຈດີແຮງ ເຫັນບໍ່? ບໍ່ໄດ້ຂີ້ຖີ່ເດ້. ໃຫ້ກໍຊື້ມາ ເຈຍລະເຕຍ. ມັນຊິໄຫ້ແລ້ວເນາະ. ອ້າຍຢອກຍັງໄດ້ເພີ່ມອີກ 8,000 ພຸ້ນ. ນັບເບິ່ງດູ ຈັກພັນ? ເມື່ອກີ້ນ້ອງໃຫ້ອ້າຍຈັກພັນ? ຮະ? ເມື່ອກີ້ໃຫ້ອ້າຍຈັກພັນ? ຮະ? ແຕ່ກໍມາລະຈຸດເສຍນະເດີ ເຕະລະ. ລາວໄດ້ຄືນຈັກພັນ? ຮະ? 6,000. ລາວໄດ້ຄືນອີກຈັກພັນ? 2,000. ເປັນແປດ ເປັນ 8,000. ອ້າຍຢອກຊື່ໆ ດ່າຊື່. ເກືອບຊິໄຫ້ແລ້ວເນາະ ຢອກດົນບໍ່ໄດ້ເດ້ເນາະ ໄຫ້. ອ້າຍນ້ອງຫຼ້າເຮັດຫຍັງນະມື້ນີ້ນະ? ເຈັບຫົວ ກິນຢາ. ເຈັບຫົວເນາະ. ໂອ້ ໂດຍ ເຈັບຫົວ. ຢາກກິນຂະໜົມເດ້ ຢາກກິນຂະໜົມອົມເດ້. ອ້າວ ເອລເຊ ໂດຍ. ອ້າວ ໂດຍ ໄປ ໄປຫາຜູ້ບ່າວນ້ອຍນີ້ກ່ອນ. ຍິ້ມເປື່ອຍໆຢູ່ນີ້ເລາະ ກິນຂະໜົມ ຍິ້ມເປື່ອຍໆເລາະ. ອ້າວ ຂອບໃຈນະແມ່. ໂອ້ເຈົ້າ ໂອ້ເຈົ້າ ໂອ້ເຈົ້າ. ຄຳຮູ້ ຄຳຮູ້. ໃຫ້ແມ່ເຖົ້າແດ່ເດີ. ແມ່ເຖົ້າເພິ່ນບໍ່ເຫັນຮຸ່ງເນາະ. ໂດຍ ເອົາສອງຖົງ. ແມ່ນ້ອງລາເດ້. ເອົາ ກິນລິດ ໂດຍ ໃຊ່ ນ້ອງເກຍເດ້ ນ້ອງເກຍບໍ່ຢູ່ບໍ່? ຜູ້ໃດບໍ່ສະບາຍ? ສະບາຍດີ. ຜູ້ໃດບໍ່ສະບາຍ? ຜູ້ນ້ອຍບໍ່? ຮະ ຫຼືວ່າພໍ່? ພໍ່ກັບອັນນີ້ແຫຼະ. ອໍ ບໍ່ສະບາຍນີ້ກິນຂະໜົມໄດ້ບໍ່? ບໍ່ສະບາຍກິນຂະໜົມໄດ້ບໍ່? ອ້າວ ຂະໜົມນີ້ໄດ້ບໍ່? ໄດ້ເນາະ. ຂະໜົມນີ້ໄດ້ບໍ່? ອ້າວ ຫວານໂພດບໍ່? ນ້ອງເກຍໄດ້ແລ້ວເນາະ. ໂອເຄ ກິນຢາແລ້ວບໍ່? ກິນແລ້ວ. ອໍ ອ້າຍໄດ້ກິນຢາແລ້ວ. ອໍ ກິນຢາກໍດີແຫຼະ. ກິນນ້ຳອຸ່ນເດີ. ກໍຕ້ອງກິນນ້ຳເຢັນໄດ໋. ໂດຍ ໄປຫານ້ອງລາກ່ອນ. ຍັງຜູ້ໃດ? ຄຳນ້ອຍໄປໃສນະ? ໂດຍ ຄຳນ້ອຍເດ້. ຄຳນ້ອຍໄປໃສ? ເອົ້າ ເທພື້ນແລ້ວເດ້. ຫ້ອງນ້ຳນ້ອງລາຊິແລ້ວແລ້ວເດ້. ຮະ ຍັງແຕ່ບານປະຕູ. ນ້ອງລາ ຫື? ຄຳນ້ອຍໄປຫຍັງ? ຄຳນ້ອຍ ເດ້ໆ ຈັກໄປໃສຫື? ໄປຫຼິ້ນນະຕິ. ຈັບມືຂ້ອຍ. ຄົນມີເປັນລ້ານ ທຳໄມໃຈນຶກເຖິງຕ້ອງເລືອກຫຼີ ຄົນທີ່ໄມ່ເຄີຍເຫັນຄວາມສຳຄັນໃນຕົວນຶກເລີຍ. ໂດຍ ແຕ່ບານປະຕູເນາະ. ແມ່ນ. ຢາກຈະຕັດໃຈຫຼົບຫຼີກອອກໄປ ແຕ່ກໍທຳໄມ່ເຄີຍໄດ້ເລີຍ. ໂອ້ ຂໍອະນຸຍາດເບິ່ງຫ້ອງນ້ຳຂອງນ້ອງລາ. ໂອ້ ທາງໃນນີ້ໂບກໝົດແລ້ວພີ່ນ້ອງເນາະ. ນ້ອງລາໄປຮັບຈ້າງໄດ້ເງິນມາແລ້ວກະທຸ່ມເທໃສ່ຫ້ອງນ້ຳນີ້ເບິດເນາະ. ເພີ່ມເຕີມໃສ່ອັນເງິນຂອງຜູ້ໃຫຍ່ໃຈບຸນເພິ່ນທາງເມກາ. ນ້ອງລາ ຄຳນ້ອຍເດ້. ສາວຈູກໍນາງອັນຈົນຈິຕາຂໍ ຄຳນ້ອຍຈັກໄປໃສນະ. ໂດຍ. ໂອ້ ພໍດີວັນເສົານີ້ ດຽວເດີ. ໂອ້ ຜູ້ໃດເຮັດນີ້ນະ? ອ້າຍເຄີຍບໍ່? ບໍ່. ຮະ? ພໍ່. ພໍ່ເຮັດບໍ່? ໂດຍ. ວັນເສົານີ້ນ້ອງລາເລີກຮຽນມາແລ້ວ ຄິດໃສ່ໃຫ້ພໍ່ເຮັດ ເພາະວ່າເຫຼືອຢູ່ເນາະ. ແລ້ວໃຫ້ເຮັດບ່ອນນີ້ຊະລະ. ພໍ່ເຮັດເກັ່ງເນາະ ສະຫຼາດເນາະ. ເອົາຂະໜົມໄປໃຫ້ນ້ອງໜ່ອຍເດີ ແມ່ງ ຂະໜົມໄປໃຫ້ນ້ອງໜ່ອຍເດີ. ເບິ່ງ ຍັງບໍ່ຂະໜົມ? ຍັງຈັກຄົນຢູ່ພຸ້ນນະ? ໃນເຮືອນນີ້ ຜູ້ດຽວ. ຜູ້ດຽວບໍ່? ໂດຍ. ສອງຄົນບໍ່? ໃຫ້ນ້ອງເດີ ໄປ. ອັນຈະ ອັນຈະ ເອົາຂະໜົມໄປໃຫ້ນ້ອງຢູ່ນີ້ເດີ. ປູຕາກະໂລເດ້ເນາະ. ປູບໍ່? ບໍ່ມີເງິນເຫຼີ? ຮະ? ບໍ່ປູຕິ. ເອົ້າ ເຮົາກໍໄປຫາ ໄປເກັບໝາກຖົ່ວ ໄປສວນໝາກໂມ. ແມ່ນແຫຼະ. ເມື່ອວານນີ້ນ້ອງລາໄປແມ່ນບໍ່? ໄປ. ໄດ້ຈັກແສນ? 200,000. ໄດ້ 200,000 ກີບ ປະມານ ໂດຍ 300 ພີ່ນ້ອງ 300 ບາດ. ນ້ອງປາເດີບໍ່? ຜູ້ໃດບໍ່ໄດ້ກໍຄວັກໆເອົາເນາະ. ເອົ້າ ປາດິ ໂດຍ. ເຮົາໄປຈ້າງເງິນເນາະ ມື້ອື່ນເນາະ. ໄປຊິປູຕາກະໂລ. ໂດຍ. ມື້ອື່ນນະບໍ່ທັນໄປດອກ ໄປໂຮງຮຽນກ່ອນ. ຮະ? ມື້ວັນເສົາເດ້. ໄປລວມເດ້. ໄປລວມ? ໂດຍ ອາຈານບອກໃຫ້ໄປລວມ. ລວມອີ່ຫຍັງນະ? ບໍ່ຮູ້ຄືກັນ ອາຈານບອກໃຫ້ໄປ ໄປໃຫ້ເຊົ້າໆ 7 ໂມງ ຢູ່ໂຮງຮຽນ. ຊິໄປເສັງນັກຮຽນເກັ່ງບໍ່? ບໍ່ ເພິ່ນໄປມາແລ້ວ. ໄປມາແລ້ວ? ອໍ ແມ່ນ ຫຼືວ່າໄປ ເຂົາຊິພັກບຸນຊ້າງຕິເນາະ? ບໍ່ແຫຼະ. ບໍ່ແມ່ນເດີ. ບໍ່. ອາຈານບອກໃຫ້ໄປລວມຊື່ໆ ບໍ່ຮູ້ວ່າລວມຫຍັງເທື່ອ. ໂດຍ. ວັນຈັນເນາະ ວັນຈັນ. ແມ່ນ. ໝົດແລ້ວບໍ່ ອັນປູນອີ່ຫຍັງຕ່າງໆ ໝົດແລ້ວບໍ່? ຍັງໜ້ອຍໜຶ່ງ. ຍັງໜ້ອຍໜຶ່ງບໍ່? ປູນຍັງຫຼາຍກວ່າ. ແລ້ວຜູ້ໃດບຸກນັ້ນນະ? ອ້າຍເຄີຍບໍ່? ໂດຍ ເຄີຍ. ອໍ ນ້ອງລາ ເປັນຈັ່ງໃດ ດີໃຈບໍ່? ດີໃຈ. ໂອ້ຍ ບໍ່ເຄີຍໃສ່ຫ້ອງນ້ຳແບບນີ້ເນາະ. ແມ່ນ ບໍ່ເຄີຍໃສ່ມາກ່ອນ. ດີໃຈຫຼາຍ. ອາບນ້ຳ. ແມ່ນ. ຢູ່ໃນເລີຍ. ນີ້ບານປະຕູນີ້ກໍມື້ອື່ນນີ້ເຮົາກໍ ມື້ຮືເນາະ ເຮົາຊິໄປຫາເງິນ. ໂດຍ. ຊື້ບານປະຕູ ສັງກະສີເກົ່າແມ່ນບໍ່? ແມ່ນ. ສັງກະສີກໍມຸງເປັນທີ່ຮຽບຮ້ອຍແລ້ວເນາະ. ໂດຍ. ຕອນນີ້ນີ້ຍັງບານປະຕູ. ແມ່ນ. ຕິດເພດານບໍ່? ບໍ່ ຍັງຊິຕິດ ບໍ່ແຫຼະ. ໂອ້ ຕິດກໍໄດ້ ໃຫ້ມັນແບບເຢັນດີນະ ບໍ່ໃຫ້ຮ້ອນແລ້ວນະ. ຢ້ານມາຢູ່ໃນຫ້ອງນ້ຳເປັນຊົ່ວໂມງແລ້ວບໍ່ເຂົ້າເຮືອນ ເນາະ. ເຮືອນຍັງບໍ່ເທົ່າຫ້ອງນ້ຳແລ້ວ. ໂບກທາງນີ້ເດີ ທາສີເບິດແລ້ວ ມັນງາມ. ບໍ່ ສີນ້ອງວ່າ ບໍ່ມີດອກ. ຮະ? ບໍ່ມີປູນ. ໄປຊື້ ອ້າຍຖືກເລກນະ. ໂອ້ຍ ຖືກເລກບໍ່ເນາະ? ອ້າຍຖືກເລກ 2 ລ້ານ 70 ພັນ. ເອົ້າ ເລກສອງຕົວຊື້ 1000 ກີບ ໄດ້ 70 ພັນກີບ. 70 ພັນກີບ. ຢອກຊື່ ອ້າຍບໍ່ໄດ້ຖືກ ແຕ່ອີ່ຫຼີຖືກໜ້ອຍໜຶ່ງ. ເອົາອີ່ຫຍັງແຕ້ມໃສ່ນີ້ເຫຼາະ? ມີຢູ່ດອກເງິນ ຜູ້ໃຫຍ່ເພິ່ນຝາກເງິນໃຫ້ເນາະ. ໂດຍ. ຊິເຮັດໃຫ້ໝົດຮຽບຮ້ອຍໝົດເລີຍນີ້ ທາສີໂບກ. ຕອນນັ້ນ ຕອນນັ້ນກໍວ່າຊິເຮັດແຫຼະ ແຕ່ວ່າປູນບໍ່ພໍ ເລີຍພໍ່ວ່າຢ່າແຫຼະ ບໍ່ພໍແລ້ວ ເຮັດໄດ້ຊະເດີ ເອົາສ່ຳນັ້ນກ່ອນ. ໂດຍ. ທາງນັ້ນເດ ເບິ່ງລອງລົງກ່ອນ ຂ້າງຫຼັງເດ ແລ້ວແລ້ວບໍ່? ພໍເອົາໄມ້ ຄົບຊະເນາະ. ຄົບແລ້ວເນາະ. ໂດຍ. ຮຽບຮ້ອຍແລ້ວເນາະ. ໂດຍ. ເງິນອັນຄ່ານາຍຊ່າງເດ ເງິນຂອງອ້າຍເຂີຍ ຈ່າຍແລ້ວບໍ່? ຢືມມາຈ່າຍກ່ອນເນາະ. ຢືມຈ່າຍອີກແລ້ວ. ເພາະວ່າຕອນເພິ່ນຫາມາເຮັດ ເພິ່ນກໍເອົານ້ອຍໆກ່ອນເນາະ. ອໍ ນ້ອຍໆໆໆ ກໍຍັງ ແມ່ນ ເພິ່ນຢາກເຊົາແດ່ນະ. ແລ້ວ ໃຫ້ໝົດແລ້ວບໍ່? ໃຫ້ແລ້ວ. ອໍ ເອົາໃຫ້ເພິ່ນກ່ອນເນາະ. ຂໍອະນຸຍາດ. ອ້າວ ໂທ້ ມັນແບບ ຄັນເຮົາຕິດເພດານນີ້ແຮ່ງສະໜິດດີເນາະ. ແບບມັນ ອີ່ຫຍັງເກາະ ຊິເວົ້າ ມັນມິດ ຍັງງຽບດີຫັ້ນນະ. ແມ່ນ. ໂອ້ ເທີ ນ້ອງຫຼ້າຖາມພໍ່ວ່າຄືເຮັດຕ່ຳໜ້ອຍໜຶ່ງ ເພາະວ່າອັນປູນບໍ່ພໍ. ໂອ້ ເຮັດຕ່ຳໜ້ອຍໜຶ່ງແລ້ວ. ຄັນຊິເອົາໂຕນັ່ງຫັ້ນກໍໄດ້ຢູ່ຕິ ແບບຊິເຮັດ ຢູ່ໃສ ອ່າງເກັບນ້ຳນະ ກະສິກອນນະ. ນີ້ກໍໄດ້ຕິ ອ່າງເກັບນ້ຳ. ອາບນ້ຳຢູ່ໃສຊັ້ນນະ? ອັນນີ້ກໍໄດ້. ຫຶ ອາບນ້ຳຢູ່ນີ້ບໍ່? ຫຶ ຊິເຮັດຢູ່ໃສ? ມັນ ນີ້ເອົາອ່າງກໍໄດ້. ອ່າງນະ. ເອົາວ່າເຮັດທາງນີ້ເດ້ໜ້ອຍໜຶ່ງ. ບໍ່ເຮັດທາງນີ້ກໍໄດ້ ຄັນເຮົາລ້າງງ່າຍໆ. ບລັອກກໍແບບໃສ່ນ້ຳ ແບບບໍ່ຕ້ອງໃສ່ຖັງຫັ້ນນະ ບໍ່ຕ້ອງໃສ່ຄຸຫັ້ນນະ ກໍຕິດນີ້ເລີຍ ນ້ຳໃສເລີຍ. ແລ້ວກໍເອົາກົບລົງ. ເອົ້າ ລ້ຽງກົບຫວາ? ຕອນນັ້ນນີ້ພໍ່ວ່າ ຖ້າບໍ່ມີປູນແທ້ແລ້ວ ຊື້ ໂທ ມາສ້າງຊື່ໆ ຊື້ຄຸມາຍ່າງມາສ້າງຊື່ໆນະ. ໂອ້ ເຮົາຢຽບເປື້ອນ. ຄືໃສ່ອັນນີ້ຊັ້ນນະ. ຫຶ ໂອ້ຍ ອີ່ຫຍັງເກາະ? ນີ້ບໍ່ ນີ້ໄດ້. ໂອ້ຍ ເດັກນ້ອຍ ບັກບີ ບັກບີ ບັກບີນີ້ ເດັກນ້ອຍມາສ້າງ. ໂອເຄ ໂອເຄ. ເອົາອອກໄດ້ບໍ່? ໄປແລ້ວ ອອກໄປນອກບັດນີ້. ໂອ້ ລາວເຮັດງາມເນາະ. ແມ່ນ. ໂບກງາມແຮງ. ໂອ້ ໃຫ້ລາວໄປໂບກເຮືອນກ່ອນ. ຄັກໆ ໄດ້ຊ່າງເພິ່ນເຮັດດີ. FC ກໍຈົນຍ້ອງອັນອ້າຍເຂີຍນ້ອງນີ້ ປາດໂທ້ ນາຍຊ່າງເຮັດໂຄດງາມເລີຍວ່າຊັ້ນ. ມາເຮັດ ເຮັດງາມຢູ່ ງາມດີ. ໂດຍ. ງາມອັນດັບໜຶ່ງເລີຍວ່າຊັ້ນ. ນີ້ ເອົາບລັອກ ຍັງເຫຼືອຫຼາຍກໍ ເອົາອິດບລັອກກັນມາກ່ອນ ອ່າງນ້ຳ ອ່າງເກັບນ້ຳ. ໄດ້ນະ ທາງເກັບນ້ຳ. ຄ່າອ້າຍເຂີຍເຮັດນີ້ຈ່າຍໝົດແລ້ວເນາະ? ໂດຍ. ອໍ ຢືມເພິ່ນຈ່າຍກ່ອນ. ໂດຍ. ກໍມື້ນ້ອງນັດຍັງແຕ່ງກິນ. ນ້ອງຊົງບໍ່ໄດ້ຂະໜົມເທື່ອເນາະ ໄວ້ເທື່ອ ໝົດແລ້ວເດ້ຂະໜົມ. ເອົາພໍ່ນອນ ພໍ່ຄືຊິເມື່ອຍຄັກເນາະ. ແມ່ນ. ນ້ອງຊົງເອົາ ກິນນາງຈົນ ເອົາ ນ້ອງນັດກິນເຂົ້າເລີຍ. ນ້ອງຊົງເອົາ ໂດຍ ນ້ອງລາກິນເຂົ້າເລີຍ ອ້າຍກິນເຂົ້າແລ້ວເດີ. ອ້າວ ກິນນຳກັນເນາະ. ເຮົາກໍກິນເຂົ້າເຊົ້າມື້ກີ້ນີ້. ອຸ້ຍ ໂອ້ ພໍ່ບໍ່ໄດ້ກິນເຂົ້າເຊົ້າເດ້. ພໍ່ບໍ່ຕົກບໍ່? ພໍ່ນະ ລາວບໍ່ຕົກເນາະ. ບໍ່ ຝັນຮ້າຍຕົກເລີຍ. ເມື່ອກີ້ນັ່ງຢູ່ນີ້ຈົນເມົາຫຼັບນອນ. ເມື່ອຍເນາະ. ແມ່ນ ເມື່ອຍ. ພໍ່ເມື່ອຍເບິ່ງ ພໍ່ຊ່ວຍເຄີຍເຮັດທຸກມື້ ຊ່ວຍເຄີຍເຮັດຈົນແລ້ວ. ນ້ອງເຮັດຫຍັງກິນນະ? ອັນນະ ຕົ້ມໜໍ່. ຮະ ຕົ້ມໜໍ່ບໍ່? ໂດຍ. ກິນເລີຍ. ພໍ່ໄດ້ບໍ່ປຸກພໍ່ກິນເຂົ້າບໍ່? ປຸກ. ແມ່ ມາກິນເຂົ້າ. ແມ່ນ້ອງເປັນຫຍັງ? ແມ່ນ້ອງຫຼ້າກິນເຂົ້ານະ. ນ້ອງໝໍ ບໍ່ກິນ. ໄດ້ແລ້ວ ລຸກກິນແລ້ວ ກິນເລີຍ. ນ້ອງຊົງເລີຍ ຜູ້ໃດ ມາກິນເຂົ້ານະ ລ້າງມືນະ. ມາກິນເຂົ້າມາ ນ້ອງຊົງ ນ້ອງເກຍ ນ້ອງມາຫຍັງ? ຕັ້ງແລ້ວບໍ່? ພໍ່ເມື່ອຍເດ້ເນາະ ນອນເນາະ. ແມ່ນ. ປຸກພໍ່ລ້າງມືກິນເຂົ້ານະ. ບໍ່ປຸກພໍ່ນະ? ປຸກ. ແຕ່ກຽມນ້ອງຫຼ້າເຮັດແລ້ວ ນ້ອງຫຼ້າຊິປຸກເອົາ. ອ້າຍໜຶ່ງມາແຕ່ບ້ານມາບໍ່ ຫຼືໄປໃສມາ? ອ້າຍລຸກມາແຕ່ບ້ານເລີຍ. ລຸກມາແຕ່ບ້ານ ຕັ້ງໃຈມາຫານ້ອງຫຼ້າ. ໂດຍ. ເມື່ອວານນີ້ບໍ່ທັນ. ໄປຖ່າຍນ້ອງປາເຢງ ນ້ອງປາຍົງ ພໍດີມືດ ພໍດີ 6 ໂມງ 7 ໂມງ. ນ້ອງປາຍົງ ພໍນ້ອງປາຍົງໄປ ເອົາເຄັ່ງໃຫ້ເປົາໜຶ່ງ. ເມື່ອວານນີ້ນະ ມັນເຄື່ອງຫຼາຍເດ້ ກໍເລີຍບໍ່ໄດ້ແວະ. ຄັນແວະຖ່າຍນ້ອງຫຼ້າເມື່ອວານນີ້ກໍປະມານ 8 ໂມງພຸ້ນແຫຼະ 8 ໂມງແລງ. ບາງຄົນຈະເຂົ້ານອນແລ້ວ. ແມ່ນ. ເປັນຕາແຊບ ຕາແຊບຄັກ. ດົນແລ້ວບໍ່ໄດ້ກິນກໍ ເພິ່ນບໍ່ໄດ້ກິນແລ້ວນະ. ແມ່ນ. ຫຼາຍແລ້ວ ດົນໆໄດ້ກິນເທື່ອໜຶ່ງ. ເຮົາເຈີມື້ນັ້ນເມົາບໍ່? ເຮົາເຈີມື້ໃດ? ບໍ່ນະ. ຮະ? ບໍ່ນະ. ບໍ່ໄດ້ເຮົາເຈີນະ? ບໍ່. ບໍ່ໄດ້ກິນເຫຼົ້ານະ? ອັນນັ້ນແມ່ນຫຍັງກໍ ຊື່ຫຍັງກໍ ນ້ອງຫຼ້າລືມຊື່ແລ້ວ. ເປັບຊີ ມື້ນັ້ນນະ? ບໍ່ແມ່ນເປັບຊີ. ນ້ຳໝາກໄມ້ນະ? ຈັກ ຮະ? ນ້ຳໝາກໄມ້ ແມ່ນບໍ່? ນ້ອງຫຼ້າລືມຊື່ແລ້ວນະ. ຕອນນັ້ນກິນມັນກໍມີກິ່ນຄືເຫຼົ້າຫັ້ນແຫຼະ. ວ້າວ ແມ່ນຢູ່ບໍ່? ກິນຄືເຫຼົ້າ. ໝາກໄມ້ ເມົາແລ້ວຮ້ອງເພງ. ເປັນຂວດນ້ອຍ ໂຊດາ ເອົາໄວ້ ຫຍັງກໍອັນນັ້ນນະ ເປັນຂວດຫັ້ນຫວາ? ຂວດ ຂວດນ້ອຍໆ ແກ້ວ ຂວດແກ້ວນ້ອຍໆນະ. ຫຍັງ? ດຽວເດີ ແມ່ນຫຍັງກໍ ເອີ້ນວ່າອີ່ຫຍັງຫວາ? ໃຫ້ກໍລືມຊື່ແລ້ວ. ແມ່ນ ຄິດໄດ້ຢູ່ ແຕ່ວ່າລືມຊື່. ເຫັນນ້ອງນຳໄລຟ໌ສົດຢູ່ມື້ນັ້ນນະ. ແມ່ນແຫຼະ ຕອນແລກຫັ້ນບໍ່ເຂົ້າຮຽນ ເຂົ້າຮຽນ ອອກເຮັດງານແລ້ວບໍ່ໄປ. ເອົາ ເປັນແມ່ມາ ແລ້ວນ້ອງ ເອີ້ນພໍ່ມາກິນເຂົ້າ ນ້ອງຫຼ້າເຮັດ ແລ້ວນ້ອງກໍຄືໄດ້ແລ້ວອະ ລີແລ້ວລີ ນ້ຳບໍ່ ສຽບເບິ່ງດູໄດ້ບໍ່? ກິນໄວ້ ອ້າຍນຶກກິນເຂົ້າ. ໄດ້ເລີຍ ບໍ່ທັນຢາກດອກອ້າຍ ກໍກິນເຂົ້າເຊົ້າມື້ນີ້. ນ້ຳບໍ່? ນ້ຳບໍ່? ຊະ ເຈົ້າແລະໝໍ ນ້ຳບໍ່? ສະບາຍດີ. ສະບາຍດີ. ໂອ້ຍ ພໍລະບໍ່ເຫັນປານນີ້. ເມື່ອຍເນາະ. ເມື່ອຍ. ໄດ້ຫ້ອງນ້ຳງາມແລ້ວ ວັນນີ້ດີໃຈບໍ່? ອີກກໍບໍ່ນະ. ດີໃຈບໍ່? ດີໃຈວ່າ ດີໃຈບໍ່? ເປັນຈັ່ງໄປນຳໝໍປະ. ໄດ້ຫຼາຍ ລ້າງມື ເບິ່ງຕີນພໍ່ ລອງເອົາຕອນເອົາປະ. ນ້ອງເກຍກິນເຂົ້າແລ້ວບໍ່? ໃສ່ສະໄລ. ເອົາໂລດ ຜູ້ສາວລ້າງມືໃຫ້ຜູ້ບ່າວ. ໂອ້ຍ ໃສ່ສະໄລຫຼາຍເລີຍບໍ່? ລ້າງມືໜ້ອຍດຽວ ຊື້ໃສ່ສະໄລບັກຫຼາຍ. ອ້າຍບໍ່ກິນດອກ ນັ່ງ. ເອົາ ກິນນຳກັນນະ. ມາຊົງມາ. ມາ. ເຕັມອັນນີ້ ບໍ່ໄດ້ແມ່ນຂີ້. ນ້ອງຊົງພໍແລ້ວ ພໍແລ້ວຕິ. ອັນນັ້ນນະ ເອລີນາ. ແມ່ມາ ແມ່ມາກິນນະ. ລອງກັບມັນສອແຕ່ອະ. ພໍ່ນ້ອງຫຼ້າຊື່ຫຍັງເກາະ? ໄຊຕົວ ອ້າຍລືມຊື່ແລ້ວ. ຮະ? ໄຊຕົວ ໄຊຕົວ. ໂດຍ. ອໍ ໄຊຕົວ ໄຊຕົວ. ແມ່ເດ້? ເມຍນຳບໍ່ນີ້? ຂ້ອຍນະ ຊື່ອັນ ທາ ແມ່ ພໍ່ຂ້ອຍນີ້ ເມຍກໍ ຊື່ທາ ນາງທາ ນາງທາ. ອໍ ໄຊຕົວ. ຊື້ແມ່ຊິພໍໃຫ້ກໍເອົາອັນນັ້ນແຫຼະ. ຫຍັງກໍຊາວນະ ມາ ກິນເຂົ້າ ກິນເລີຍ ກິນເລີຍ ກິນເລີຍ. ອັນນີ້ເຮົາກໍກິນເຂົ້າເຊົ້າ ມື້ກີ້ບໍ່ທັນຢາກດອກ. ເອົາມາ ມາກິນນຳກັນແມ່. ກິນເລີຍ. ໂອ້ ເປັນຫຍັງ? ເຈົ້າເອົາລູກມາ. ເອົາ ນັ່ງເລີຍ. ເຂົ້າໃນນີ້ກ່ອນ ຮະ? ເຂົ້າໃນນີ້ກ່ອນ. ຍັງບໍ່ພໍເທື່ອ. ນີ້ຊິພາ ເງິນບໍ່ພ້ອມເດ້. ຊິຊວນນ້ອງລາໄປ ຊິຊວນນ້ອງລາໄປເກັບໝາກຖົ່ວ ເກັບໝາກໂມນະ ຈ້າງເງິນພຸ້ນເຮັດເນາະ. ມື້ອື່ນ ມື້ຮືນະ ວັນເສົາວັນທິດ. ພໍ່ນ້ອງລາມັກກິນຫຍັງທີ່ສຸດນະ? ອາຫານທີ່ມັກທີ່ສຸດແມ່ນອີ່ຫຍັງນະ? ອັນໃດກໍກິນໝົດແຕ່ພໍ່ນີ້ນະ. ຖາມພໍ່ດູ ອາຫານທີ່ມັກທີ່ສຸດ ພໍ່ມັກຫຍັງ? ການກິນນີ້ນະ. ແມ່ນໆ ການກິນອາຫານ ຫຍັງກໍ ຕິດເຕ້ຍ ນັມເບີອີ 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 ມັກທີ່ສຸດ ນັມເບີວັນ ທີ່ກິນແລ້ວແຊບແບບທີ່ສຸດນະ ກິນແບບ ກິນສ່ຳໃດກໍບໍ່ເບື່ອນະ. ຮະ? ກໍຢາກຄື ມັນກໍເລີກວ່າ ບໍ່ໃຊ່ ເວົ້າແລ້ວນີ້ ພໍ່ເລືອກບໍ່ເປັນ. ໜ້າຈະມາ ໜ້າຈະນອກໄປນອກຈ້າ. ກິນເຝີນີ້. ຮະ? ອີພໍ່ມັກກິນເຝີນີ້. ນ້ອງລານັ່ງຢູ່ນີ້ຕິບໍ່? ເອົາມາແມ່ ບໍ່ເຫັນແຈ້ງເລີຍນະ. ມາກິນນຳກັນວ່າແຊບ. ນ້ອງລາແມ່ນ. ພໍ່ວ່າມັກຫຍັງກໍ ກິນຫຍັງກໍ? ຢາກກິນເຂົ້ານຳກັນແຫຼະ. ພໍ່ວ່າມັກກິນຫຍັງ? ຮະ? ພໍ່ມັກກິນຫຍັງ? ນີ້ພໍ່ຄິດບໍ່ອອກປານນີ້ ຍັງຄິດບໍ່ອອກປານນີ້. ອັນນ່າ ປາສະຫຼາມ. ໂອ້ຍ ກິນອັນນ່າ ຊີ້ນໝູໃສ່ຜັກນີ້ແຫຼະ. ອໍ ຊີ້ນໝູໃສ່ຜັກເນາະ. ອໍ ໂອເຄ. ແມ່ນ້ອງລາເດ? ເຂົາໄປອາຫານນີ້ ອາຫານນີ້ມີແຕ່ກິນເຝີເທົ່ານັ້ນ. ກິນແຕ່ຊຸດແຕ່ ນ້ຳອື່ນເພິ່ນກໍບໍ່ມັກມັນໄດ້. ກິນຊີ້ນໝູຄືກັນບໍ່? ບໍ່ແມ່ນມັກກິນຊີ້ນປານະ? ປານິນນະ? ປານິນນະ. ປາກໍໄດ້ ປາ ມັກແທ້ມັນປານິນນີ້. ອໍ ມັກແທ້ມັນປານິນເນາະ ນັມເບີອີເນາະ. ເພາະມັນມັກຊີ້ນໝູ. ນ້ອງລາເດ? ນັ້ນລະຄືພໍ່ແຫຼະ ກິນໄດ້ທຸກຢ່າງ. ກິນໄດ້ທຸກຢ່າງວ່າຊັ້ນ. ໂດຍ. ນ້ອງຊົງເດ? ຊົງກໍສາມາດຊິນະ. ກິນຂະໜົມ ເຝີ ກິນເປື້ອນແລ້ວ ເປື້ອນແລ້ວ. ອັນນີ້ບໍ່ແມ່ນເຝີ ເຂົ້າປຽກ ເຂົ້າປຽກ. ພາສາໄທເຂົາເອີ້ນວ່າກ໋ວຍຈັບ. ໂອເຄ. ໂອ້ ເອົາໄດ້ຫວາ? ໄດ້ຕື່ອາ ແລ້ວກໍເຮີກາ ແລ້ວກໍເຮີກາ ແລ້ວເພິ່ນເຮົາມາ ຢາກ ຢາກກໍຈະອິນເຈີແບບ ເພິ່ນຢາກເຂົ້າເນາະ ໄປໂຮງຮຽນມາ ຫິວເຂົ້າແຮງ. ຕອນນີ້ຈັກໂມງແລ້ວ? 11 ໂມງ 12 ໂມງແລ້ວບໍ? 12 ໂມງແລ້ວ. ນ້ອງລາ ພໍ່ແມ່ນ້ອງລາກະກິນເຂົ້າອີ່ມເປັນທີ່ຮຽບຮ້ອຍແລ້ວພີ່ນ້ອງ. ໂດຍ. ມື້ນີ້ຊິເວົ້າເລື່ອງຫ້ອງນ້ຳນ້ອງລານີ້ແຫຼະເນາະ. ໂດຍ. ນ້ອງລາ ໄດ້ຢືມເພິ່ນຈັກລ້ານກໍມາເຮັດຫ້ອງນ້ຳ? 5 ລ້ານ 5 ລ້ານ. 5 ລ້ານ. ບໍ່ພໍເນາະ ໄດ້ຊື້ຫຍັງແດ່? ຢ້ານ 5 ລ້ານນະ. ລອງເວົ້າເບິ່ງດູ. ຢ້ານ 5 ລ້ານເນາະ ເອົາ 2 ລ້ານໃຫ້ອ້າຍເຂີຍເນາະ. 2 ລ້ານໃຫ້ອ້າຍເຂີຍ. ໂດຍ 2 ລ້ານປາຍຫວາ? 2 ລ້ານປາຍ. 2 ລ້ານປາຍກໍ 2 ລ້ານເທົ່າໃດ? 2 ລ້ານ. ຮະ? ຊິລາອໍລ້ານດີຈ້າ. ອໍລ້ານປາຍ. 2 ລ້ານ 3. ໂອ້ ຄ່າເຮັດ 2 ລ້ານ 3. ມາຊ່ວຍແດ່ ມາຊ່ວຍເຂົາກໍຫຼາຍຄົນນັ້ນ. ອໍ 2 ລ້ານ 3 ເນາະ ແລ້ວກະ ເຂົາວ່າຮອດ 10 ນະ. ວ້າ. ໂອ້ຍ. ເຂົາວ່າເຮັດ ຄັນເຮັດໜ້ອຍໜຶ່ງນີ້ນະ ເອົາ 10 ຄັນພໍ່ຈະໃຫ້ມາຊ່ວຍ ເອົາແຕ່ 2 ລ້ານປາຍ. ໂອ້ ແພງທີ່ສຸດແຕ່ເຂົາເວົ້ານະ. 2 ລ້ານ 3. ອື່ນແທ້ກໍຈະເອົາ 5-6 ລ້ານ. ອໍ ວ່າ 10 ລ້ານແລ້ວກໍ 5-6 ລ້ານ ຄັນເຂົາຂໍແລ້ວຫຼຸດເອົາ 5-6 ລ້ານ. ຂໍກໍເອົານັ້ນ ເຂົາວ່ານະ. 2 ລ້ານ 3 ມັນບໍ່ມີເງິນແລ້ວໄປຢືມຂອງເຂົາ. ໄປຢືມເຂົາມາບໍ່? ເອີ ຢືມເຂົາມາແລ້ວໄປໃຫ້ອ້າຍເຂີຍກ່ອນແມ່ນບໍ່? ໂດຍ. 2 ລ້ານເທົ່າໃດກໍ? ດອກເບ້ຍ 4 ເປີເຊັນ 3 ລ້ານ. ຖືກຢູ່ 4 ລ້ານ 4 ລ້ານ 2. ເອົາໃຫ້ອ້າຍເຂີຍ 2 ລ້ານ 3 ບໍ່? ເອີ ໂດຍ. 2 ລ້ານ 3 ແລ້ວກະຕິດໜີ້ອີ່ຫຍັງເດ້? ຊື້ອັນເປັນ ບໍ່ພໍເນາະ. ໂດຍ. ຊື້ປູນເດ້. ຊື້ປູນແລ້ວກະ ຊາຍແທ້ພໍແລ້ວເນາະ. ໂດຍ. ມີແຕ່ຊື້ປູນ ແລ້ວກະສັງກະສີແດ່ ແລ້ວກະ ໂດຍ ແລ້ວກະຊື້ ອີ່ຫຍັງເດ້? ເຄື່ອງເຮັດຫ້ອງນ້ຳ. ອໍ ເປັນເຄື່ອງເນາະ ເປັນເຫຼັກຕະປູ ອີ່ຫຍັງຕ່າງໆແດ່. ໂດຍ ອຸປະກອນທີ່ເພິ່ນຈະເຮັດຫ້ອງນ້ຳ ແຕ່ເພິ່ນຍັງມີບໍ່ຄົບ. ເຄື່ອງເຮັດຫັ້ນກໍເຮົາຊື້ໝົດເດ້. ແລ້ວເຮົາກໍຕ້ອງໄດ້ຊື້ເພີ່ມແດ່. ເອົ້າ ລາວບໍ່ ເຄີຍ ລາວບໍ່ມີອຸປະກອນບໍ່? ມີຢູ່ ມີໜ້ອຍໜຶ່ງ ແບບມີບໍ່ຄົບຊຸມຫັ້ນນະ. ອໍ ແລ້ວເພິ່ນບອກໃຫ້ເຮົາໄປຊື້ແດ່ ແລ້ວຍັງໄປຊື້ໜ້ອຍໜຶ່ງ. ເຂົາເຮັດຫຼາຍບ່ອນແລ້ວມັນເສຍໝົດແລ້ວ ບອກໃຫ້ເຂົາເອົາ ບອກໃຫ້ເຂົາຊື້ເອົາ. ເຮົາໄດ້ຊື້ອີກເນາະ. ໂດຍ. ໄດ້ຊື້ໝົດ. ອໍ ຊື້ຢູ່ຊື້ກິນໄດ້ແມ່ນບໍ່? ຊື້ຂອງກິນ ຊື້ລ້ຽງເບຍ ລ້ຽງຢາສູບ ຫຍັງກໍໝົດເລີຍນະ. ເອົາ ຊື້ຢາສູບເດ້ເນາະ. ເຮັດກໍໄດ້ຫຼາຍມື້ເດ້ເນາະ ຈັກມື້ ແມ່ນ. ອາທິດປາຍ. ໂດຍ. ວ່າອາທິດຢູ່ ວ່າອາທິດກວ່າເນາະ. ແມ່ນ ເພາະວ່າບາງມື້ເພິ່ນກໍມາ ບາງມື້ເພິ່ນກໍບໍ່ມານະ. ຄ່ອຍເຮັດແດ່. ຊື້ໄມ້ໄດ້ແມ່ນບໍ່? ແມ່ນ. ໄມ້ເດ້ ຂອງເຮົາມີບໍ່? ໄມ້ນະ ເນຍ ໄປລິນຕົງຫາບໍ່ຢາ? ໄມ້ເດ້ ໄມ້ 5 ຄູນ 10 ໄມ້ 48 ອັນເປັນຄາວມັນນະ. ຫົກໂຕ. ຊື້ໄມ້ ຊື້ມາຫົກໂຕ. ໂດຍ ໄມ້ເຮັດຂາຍເຖິງ. ຂອງເຮົາແດ່ ຂອງເຮົາແດ່ ຊື້ແດ່. ບໍ່ພໍແລ້ວກໍຊື້. ອໍ ບໍ່ໄດ້ລົມກັນເທື່ອລະ ໄມ້ເຂົາວ່າຊິ ຄັນວ່າຊິຈະໄປຊື້ໄປແທນເຂົາ ມີແຕ່ວ່ານັ້ນຊື່ໆ ແລ້ວກໍບໍ່ໄດ້ລົມກັນໄດ້ ກໍເອົາອອກມາ. ແຕ່ກໍເງິນເຮົາເດ້ເນາະ ແມ່ນບໍ່? ແມ່ນ. ຄືນ້ອງລາວວ່າໄປຈ້າງເງິນວ່າຫຍັງ ໃຫ້ພໍ່ຊື້ສັງກະສີແດ່ ກໍເງິນນ້ອງລາໄດ້ ອີ່ຫຍັງຕ່າງໆແຫຼະເນາະ. ແມ່ນ. ແລ້ວກໍເວົ້າລວມໝົດ ທັງເງິນເຮົາເດ້ ແລ້ວກໍທັງເອົາຕິດໜີ້ເຂົາເດ້. ໂດຍ. ເທົ່າໃດ? 5 ລ້ານຊີ້ເດີ. ໂດຍ ໄປຕິດເງິນມາກໍ 5 ລ້ານ ແລ້ວໄມ້ຍັງບໍ່ລວມເທື່ອ ໄມ້ໂຕມາເຮັດຫັ້ນ ນະ. ໂດຍ. ບໍ່ແມ່ນລວມໝົດແລ້ວເນາະ ມັນເປັນໄມ້ທີ່ຊື້ມາ. ບໍ່ ໄມ້ຍັງບໍ່ລວມເທື່ອ ເພາະວ່າເພິ່ນຍັງບໍ່ໄດ້ຕີລາຄານຳເພິ່ນວ່າເທົ່າໃດເທື່ອ. ແລ້ວເພິ່ນວ່າເອົາມາກ່ອນກໍໄດ້ ແລ້ວຄ່ອຍວ່າ. 5 ລ້ານປາຍເນາະ ຕິດໜີ້ເຂົາຢູ່ເນາະ. ຊຸດກ່ອນນັ້ນກໍຜູ້ໃຫຍ່ເພິ່ນຝາກເງິນມາເນາະ ຜູ້ໃຫຍ່ເພິ່ນທາງອາເມລິກາຝາກມາ 400 ໄດ້ 8 ລ້ານປາຍພີ່ນ້ອງເນາະ. ແລ້ວມື້ວານນີ້ຜູ້ໃຫຍ່ເພິ່ນກໍຝາກມາອີກເນາະ ກັບຜູ້ເກົ່າຫັ້ນແຫຼະ. ໂດຍ. 400 ກໍໄດ້ 8 ລ້ານ 4 ແສນ ເງິນມັນລົງເດ້. ໂດຍ. ປ່ຽນນຳເອື້ອຍບົວຄຳຢູ່ຕະຫຼາດ ກັບຄົນມົ້ງຄືກັນ. ຮູ້ບໍ່? ເອື້ອຍບົວຄຳ ເອື້ອຍບົວຄຳທີ່ອັນເຮົາແລກເງິນຢູ່ໃນຕະຫຼາດນັ້ນເລີຍນະ ຊັ້ນໜຶ່ງຫັ້ນນະ ມັນນີແກຣມ. ຕະຫຼາດໄຊຍະ. ແມ່ນຕະຫຼາດໄຊຍະຫັ້ນນະ ຮູ້ບໍ່? ຜູ້ອັນເປັນຄົນມົ້ງກໍ ລາວກໍເປັນຄົນມົ້ງ. ໂດຍ ອີ່ແມ່ໜ້າຈະຮູ້ ນ້ອງລາລະບໍ່ຮູ້. ໃຫ້ກຳລາວ 400 8 ລ້ານ 4 ແສນກີບ. ມື້ນີ້ບ່າວເນີຍກໍບໍ່ໄດ້ກົດເງິນມາເບິດ. ໂດຍ. ກົດມາແຕ່ 1 ລ້ານ. ໂດຍ. ຖ້ານ້ອງລາຊິໃຊ້ໜີ້ເຂົາກ່ອນກໍມີແຕ່ຈັກໜ້ອຍນີ້ໄປ ຂໍເງິນສົດນຳເອື້ອຍຜູ້ຂາຍເຄື່ອງຢູ່ຕະຫຼາດຫັ້ນ. ໂດຍ. ເພາະວ່າຢູ່ບ້ານນ້ອງຫຼ້ານີ້ບໍ່ມີຕູ້ ATM ເດ້. ບໍ່ມີ. ຕ້ອງໄດ້ໄປເມືອງພຽງພຸ້ນ ຫຼືວ່າຫຼັກ 18. ແມ່ນ ຫຼັກ 18 ພຸ້ນ. ມີແຕ່ຂໍເງິນສົດນຳເອື້ອຍອັນຜູ້ຢູ່ນີ້. ໂດຍ. ແລ້ວກໍ ບານປະຕູ ອັນພໍ່ໄປຖາມເທົ່າໃດ? ບານປະຕູ ບານປະຕູນະ. ແມ່ນ. ຂໍຈ້ອງຫາ Chỉ tao hai á, chỉ tao hai ua đó. Tao ua bây giờ. Chỉ tao hai, chỉ mới nhớ chỉ tao hai là ua. ອີພໍ່ຍັງບໍ່ໄດ້ຖາມ ເທື່ອ. ໄດ້ຖາມເນາະ ຊິມົວເຫຍື່ອ ຊິເຕົ້າຖາມ. ແມ່ນ ບໍ່ມີເຫຍື່ອແລ້ວ ບໍ່ໄດ້ໄປຖາມເທື່ອ. ຖາມເທື່ອ ບໍ່ມີເງິນເນາະ. ໂຕປະຕູກັບປະຕູນີ້ ບໍ່ນຶກບໍ່ໄດ້ ຮະ? ໂນລາວ່າກໍປະຕູຊື່ໆ ຍັງບໍ່ໄດ້ປະຕູ. ອ້າວ ບໍ່ໄດ້ປະຕູເນາະ. ຍັງໄດ້ກໍເປັນຊື່ໆ. ຕະກີ້ຫັ້ນຂອງບ້ານເຂົາມີອັນໜຶ່ງ ຄັນເຮົາເອົາໄປເອົາລ້ານໜຶ່ງນີ້ ປະຕູຫັ້ນນະ ເຂົາເວົ້າໃຫ້ເຮົານະ. ບໍ່ ເພິ່ນຂາຍແລ້ວແມ່. ເຂົາຂາຍແລ້ວ ເຂົາລູກ ອັນຫຍັງ ລູກຊາຍ ບານປະຕູລ້ານໜຶ່ງ. ເຂົາວ່າຫຍັງກໍວ່າແພງ. ບໍ່ ເຮັດທຳມະດາຊື່ໆນະ. ເຮັດທຳມະດາຫັ້ນແຫຼະ ບໍ່ເຮັດຫຍັງ. ບໍ່ອັນ ຂອງເຂົາ ເຂົາເວົ້ານັ້ນມີລ້ານບາດ ບໍ່ມີເງິນເອົາ ໃຜກໍບໍ່ເອົາ ສ່ຳກໍບໍ່ເອົາມາ ເຂົາເອົາແລ້ວ. ຄືວ່າເຂົາເຮັດໃຫ້ຢູ່ພຸ້ນທຳມະດາຊື່ໆ ກໍມີແຕ່ 5-6 ແສນ. ແມ່ນບໍ່? ແມ່ນ. ເປັນໄມ້ຂອງເຂົາເບິດເລີຍ ໄມ້ສັກ ເອົາໄມ້ສັກເຮັດບໍ່ ຢູ່ຫ້ວຍສະແງມ. ເດັດແລ້ວນີ້ຊິ ບໍ່ດົນດອກເນາະ. ຄືບໍ່ນຶກບໍ່ໄດ້ກົດເງິນສົດມາທັງໝົດ ເພາະວ່າຍັງບໍ່ໄດ້ຖາມຜູ້ໃຫຍ່ເພິ່ນ. ມື້ເຊົ້ານີ້ບໍ່ນຶກກໍໄດ້ແຊັດຖາມຜູ້ໃຫຍ່ເພິ່ນ ແຕ່ຜູ້ໃຫຍ່ເພິ່ນຍັງບໍ່ທັນໄດ້ຕອບແຊັດ. ບໍ່ນຶກຖາມວ່າຊິກົດເງິນມາໝົດ 8 ລ້ານ 4 ແສນ ຊິມອບໃຫ້ນ້ອງຫຼ້າເລີຍ ໃຊ້ໜີ້ແລ້ວກໍ ໃຊ້ໜີ້ແລ້ວກໍຊິຫຍັງ ຊື້ບານປະຕູອີກ ແລ້ວກໍຫຍັງແດ່ ຖ້າເງິນຍັງເຫຼືອກໍ ຊື້ດອກໄຟໃສ່ລາວບໍ່? ຊື້ດອກໄຟເດ້ ອັນນັ້ນກໍຊື້ຢູ່ແລ້ວ ດອກໄຟຊື້ຢູ່ແລ້ວ ແລ້ວກໍ ໂດຍ ຊື້ ແຕ່ບໍ່ຮູ້ວ່າຊື້ຕະກະໂລ ບໍ່ຕະກະໂລກໍບໍ່ຮູ້ວ່າເງິນຊິພໍຢູ່ບໍ່. ຊື້ຊີເດ້ ບໍ່ຮູ້ວ່າເງິນຊິພໍບໍ່. ໃຊ້ໜີ້ເຂົານີ້ກໍ 5 ລ້ານປາຍແລ້ວພີ່ນ້ອງ. ແມ່ນ ພໍ່ກໍບໍ່ເອົາເທື່ອ. ເຮັດໄດ້ ຕອນນີ້ກໍເລີຍຍັງບໍ່ທັນໄດ້ກົດເງິນສົດມາເບິດເທື່ອ ເພາະວ່າຊຸດກ່ອນນັ້ນກໍຜູ້ໃຫຍ່ເພິ່ນກໍໃຫ້ບ່າວນຶກເປັນຜູ້ຈັບເງິນ. ໂດຍ. ເຂົານ້ອງຫຼ້າຕ້ອງການອີ່ຫຍັງ ແລ້ວກໍໃຫ້ບອກບ່າວນຶກຊີ້ນະ. ໂດຍ. ເງິນຊຸດແລ້ວຫັ້ນກໍໝົດຢູ່ 9 ແສນຫັ້ນ ອັນທີ່ໃຫ້ອັນຫຍັງເກາະ ງານສົບແມ່ຍ່າຫັ້ນນະ. ໂດຍ. ທີ່ເຫຼືອຈາກເຮັດຫ້ອງນ້ຳຫັ້ນນະ ຊື້ກ້ອນຫ້ອງນ້ຳຫັ້ນນະ. ໂດຍ. 9 ແສນຫັ້ນ ພໍດີໃຊ້ໃນງານສົບແມ່ຍ່ານ້ອງຫຼ້າເນາະ. ໂດຍ. ມາເມື່ອວານນີ້ກໍ ຜູ້ໃຫຍ່ເພິ່ນກໍຝາກມາອີກ 400 ແລ້ວກໍແລກໄດ້ 8 ລ້ານ 4 ແຕ່ບ່າວນຶກບໍ່ໄດ້ກົດມາເບິດເທື່ອ ຕ້ອງໄດ້ຖາມອັນເຈົ້າຂອງເງິນກ່ອນ ໂດຍ ວ່າຊິໃຫ້ບ່າວນຶກເປັນຜູ້ຈັບເງິນບໍ່ ຫຼືວ່າຊິມອບໃຫ້ນ້ອງຫຼ້າເບິດຫັ້ນນະ. ຜູ້ໃຫຍ່ເພິ່ນຍັງບໍ່ຕອບເທື່ອ ຢູ່ອາເມລິກາແທ້ ຢູ່ອາເມລິກາແທ້ ຕອນນີ້ເຂົາໜ້າຈະຫຼັບແລ້ວ. ແຕ່ອັນຜູ້ໃຫຍ່ຜູ້ນີ້ນີ້ແມ່ນລາວເຮັດວຽກຕອນກາງຄືນ ແລ້ວກາງເວັນແມ່ນພັກຜ່ອນ ນອນພັກຜ່ອນຊີ້ນະ. ໂດຍ ໂດຍ. ມື້ນີ້ກໍມີແຕ່ເງິນສົດໃນ 1 ລ້ານນີ້ໃຫ້ນ້ອງຫຼ້າ ແລ້ວກໍໄປເອົາອີກນຳເອື້ອຍຜູ້ຂາຍເຄື່ອງຢູ່ຕະຫຼາດຫັ້ນ ຊິໂອນໃຫ້ລາວ ຂໍເງິນສົດນຳລາວ ລ້ານໜຶ່ງ ໂດຍ ໜ້າຈະລ້ານລະ 10 ພັນກີບຕິ ຄ່າໂອນຫັ້ນນະ. ບໍ່ຮູ້ຄືກັນ. ດຽວໜ້າຊິຖາມເບິ່ງລາວ. ໂດຍ. ເດີ ຕິດໜີ້ເຂົາ 5 ລ້ານເນາະ. ໂດຍ. ແລ້ວຊິໃຫ້ 5 ລ້ານປາຍ ແລ້ວຊິໂອນເພີ່ມອີກເປັນ 6 ລ້ານຊະ. ໂດຍ. ໄປເດີ 5 ລ້ານ ໂອນໃຫ້ຈັກໜ່ອຍ ຂໍເງິນສົດນຳເອື້ອຍ 5 ລ້ານ 6 ລ້ານກັບໂຕນີ້ກ່ອນ ຍັງບໍ່ພໍ ແລ້ວກໍຈຶ່ງອັນນັ້ນ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ແສນ 10 ແສນ 1 ລ້ານ ອ່ະ ມາ ຂອບໃຈເດີ. ໂດຍ. ອວຍພອນຜູ້ໃຫຍ່ເພິ່ນກ່ອນ. ໂດຍ. ຢາກຈະເຕະ ນ້ອງຫຼ້າຂໍອວຍພອນໃຫ້ຜູ້ໃຫຍ່ໃຈບຸນ ຈົ່ງຢູ່ດີມີສຸກ ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຂໍໃຫ້ລ່ຳໆລວຍໆເດີ. ໂດຍ. ສາທຸ ຂອບໃຈຫຼາຍໆເດີ ນ້ອງຫຼ້າດີໃຈຫຼາຍທີ່ຍັງຊ່ອຍຄອບຄົວນ້ອງຫຼ້າແດ່. ຄອບຄົວນ້ອງຫຼ້າກະດີໃຈສຸດໆແຫຼະ ບໍ່ມີຫຍັງຕອບແທນເດີ. ໂດຍ. ກະໃຫ້ກຳລັງໃຈ ແລ້ວກະໃຫ້ຄຳອວຍພອນໃຫ້. ໂດຍ. ແມ່ນ ມີແຕ່ຄຳຂອບໃຈເນາະ. ໂດຍ ຂອບໃຈຫຼາຍໆ ຂອບໃຈ ຂອບໃຈແບບບໍ່ສິ້ນສຸດເລີຍ. ແມ່ນ. ດີໃຈບໍ່ຮູ້ຊິເວົ້າຫຍັງຫຼາຍ. ແມ່ນ. ມີແຕ່ຄຳຂອບໃຈພີ່ນ້ອງເນາະ. ເງິນສົດລ້ານໜຶ່ງໃຫ້ນ້ອງຫຼ້າແລ້ວເນາະ. ຍັງເງິນຜູ້ໃຫຍ່ເພິ່ນກໍຍັງ 7,400,000 ທັງໝົດແມ່ນ 8,400,000. ໂດຍ. ແລ້ວຈັກໜ້ອຍນີ້ໃຫ້ນ້ອງຫຼ້າໄປ ຫຼືວ່າຈັກໜ້ອຍນີ້ເຮົາໄປຖາມກໍໄດ້ ເອົາ ໄປນຳກັນ. ແມ່ນ ໄປນຳກັນກໍໄດ້. ໂດຍ. ໄປຂໍເງິນສົດ ໂດຍ ນຳເອື້ອຍເພິ່ນຫັ້ນ 5 ລ້ານ ລ້ານເຈັດແປດ ເອົາ ຍັງ 2,400,000 ບໍ່ຮູ້ວ່າຊິຊື້ອີ່ຫຍັງເພີ່ມອີກ ຊິພໍຢູ່ບໍ່? ບັດປະຕູ ບັດປະຕູນີ້ກະໄດ້ແລ້ວເດ້. ໂອເຄ. ແມ່ນ. ດອກໄຟເດ້ເນາະ. ໂດຍ. ປາດໂທ້ ເຮືອນນ້ອງຫຼ້າເປັນຕາຂີ້ຝຸ່ນເຕັມເລີຍ ຫິມະຂີ້ຝຸ່ນ ຫິມະຂີ້ຝຸ່ນພີ່ນ້ອງເນາະ. ແຮງລາວໂລດ ດົມຂີ້ຝຸ່ນເອົາ. ເບົານຶກກັບນ້ອງຫຼ້າໄປຂໍເງິນສົດ ໂດຍ ນຳເພິ່ນພີ່ນ້ອງ. ຂໍເງິນສົດນຳເພິ່ນ 7,400,000 ກີບ. ແມ່ນ. ເມື່ອກີ້ກະ ອັນນີ້ ອັນນີ້ ເອົາເງິນສົດໃຫ້ນ້ອງຫຼ້າ ທໍ່ນີ້ເປັນອັນສາ 1 ລ້ານກີບແລ້ວເນາະ. ໂດຍ. ເພາະວ່າເງິນຜູ້ໃຫຍ່ເພິ່ນຝາກມາກະ 8,400,000 ກີບເນາະ. ອັນນີ້ກໍໄດ້ບໍ່? ເມື່ອກີ້ເຮົາກໍໄດ້ນັບຄົບແລ້ວເນາະ. ປ້າ ນ້ອງຫຼ້າບໍ່ເຄີຍຈັບເງິນຫຼາຍຈັ່ງຊີ້ບໍ່? ແມ່ນ ບໍ່ເຄີຍຈັບ. ມືຈົນສັ່ນ ມືຈົນສັ່ນເລີຍເນາະ. ນີ້ພີ່ນ້ອງເນາະ ຄືນະ ນ້ອງຫຼ້າຕິດໜີ້ເຂົາທັງຄ່ານາຍຊ່າງ ແລະກະຄ່າໄມ້ເດ້ເນາະ ອີ່ຫຍັງຕ່າງໆ 5 ລ້ານປາຍ. 5 ລ້ານປາຍ 5 ລ້ານປາຍ ຫົກ ເຈັດ ແປດ ຄັນບໍ່ນຶກຊິເກັບໄວ້ກໍມີແຕ່ 3,400,000 ກີບຊື່ໆ ແຕ່ເອົາໃຫ້ນ້ອງເລີຍ ໃຫ້ນ້ອງຈ່າຍໃຊ້ໜີ້ເຂົາເບິດ. ໂດຍ ມາ 5 ລ້ານປາຍຫັ້ນ ແລ້ວກໍທີ່ເຫຼືອຫັ້ນກໍນ້ອງກໍເຮັດຫ້ອງນ້ຳຫັ້ນ ຍັງບານປະຕູເນາະ. ແມ່ນ. ອີ່ຫຍັງ ຍັງນັ້ນກໍຕໍ່ເຕີມອີ່ຫຍັງກໍນ້ອງຫຼ້າຈະຈັດການເລີຍເດີ. ໂດຍ. ຄືເງິນທີ່ຜູ້ໃຫຍ່ເພິ່ນຝາກມາ 8,400,000 ກີບ ກໍມອບໃຫ້ນ້ອງຫຼ້າໝົດແລ້ວພີ່ນ້ອງເນາະ. ໂດຍ. ມີແຕ່ອັນນັ້ນແຫຼະນະ ນ້ອງຫຼ້າເດີ. ອ້າຍກໍຊິກັບກ່ອນເນາະ. ໂດຍ. ຂອບໃຈຂອບຄຸນຜູ້ໃຫຍ່ເພິ່ນຫຼາຍໆເດີ. ຂໍໃຫ້ເພິ່ນຈົ່ງຢູ່ດີມີແຮງ ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີ. ຂໍໃຫ້ລ່ຳໃຫ້ລວຍ ຂໍໃຫ້ອາຍຸໝັ້ນຂວັນຍືນ ຊິໄດ້ໄຂມານ ສາທຸ. ນ້ອງຫຼ້າອວຍພອນອີກເນາະ. ໂດຍ. ດີໃຈນຳນ້ອງຫຼ້າຫຼາຍເດີ. ແມ່ນ. ໂດຍ. ນ້ອງຫຼ້າຂໍອວຍພອນ ໂດຍ ໃຫ້ຜູ້ໃຈດີໃຈບຸນ ຈົ່ງຢູ່ດີມີສຸກ ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຂໍໃຫ້ລ່ຳໆລວຍໆເດີ. ສາທຸ ສາທຸ. ໂອ້ຍ ນ້ອງຫຼ້າບໍ່ເຄີຍຈັບເງິນຫຼາຍປານນີ້ວ່າຊັ້ນເນາະ. ຢູ່ນີ້ກໍ ແມ່ນ 7,400,000 ກີບ. ໂດຍ. ເມື່ອກີ້ແມ່ນ ໃຫ້ 1 ລ້ານກ່ອນ. ໃຫ້ນ້ອງ 1 ລ້ານກ່ອນເນາະ ບໍ່ ໂດຍ ກົດແຕ່ 1 ລ້ານກ່ອນເນາະ. ໂດຍ. ກໍຄືອ້າຍວ່າຫັ້ນນະເດີ. ໂດຍ. ຍັງເຫຼືອອັນໃດກໍນ້ອງຫຼ້າຈັດການເອງເລີຍເດີ. ໂດຍ. ຂະໜາດທີ່ນ້ອງຫຼ້າຍັງບໍ່ມີເງິນ ຕິດໜີ້ເຂົາຢູ່ ກໍຍັງເຮັດກ່ອນແລ້ວພີ່ນ້ອງເນາະ. ບໍ່ນຶກ ແລ້ວກໍຜູ້ໃຫຍ່ເພິ່ນໃຫ້ນ້ອງຫຼ້າຖ້າກ່ອນເນາະ ຖ້າ ໂດຍ ຜູ້ໃຫຍ່ເພິ່ນຝາກເງິນມາຊ່ວຍກ່ອນຈຶ່ງເຮັດ. ແຕ່ວ່ານ້ອງຫຼ້ານີ້ຟືນຢາກໄດ້ ຟືນຢາກເຮັດຫັ້ນນະ. ແມ່ນ. ເພາະວ່າ ຢາກໃສ່ຫ້ອງນ້ຳແລ້ວ ຂ້ອຍຢ້ານລົບກວນເພິ່ນຫຼາຍແດ່ນະ ລາວຄິດວ່າ ເຮົາຊິເຮັດໄປກ່ອນເອົາ ຢ້ານເພິ່ນກະບໍ່ວ່າງແດ່. ໂອເຄ ມີສ່ຳໃດກະເຮັດສ່ຳນັ້ນໄປກ່ອນ. ໂອເຄ ເຂົ້າໃຈເນາະ. ໂດຍ. ເລື່ອງນັ້ນກະຈັດການເດີ. ໂດຍ. ເງິນທີ່ຜູ້ໃຫຍ່ຝາກມາກະ ໝົດແລ້ວເນາະ ມອບໃຫ້ນ້ອງໝົດແລ້ວເດີເນາະ. ໂດຍ 8 ລ້ານກັບ 400,000 ກີບເນາະ. ໂດຍ. ໂອເຄ ດຽວບ່າວນຶກກັບອັນທີມງານ ຫຼືວ່າສາວລີເດີນທາງກັບບ້ານກັນກ່ອນເນາະ. ກໍມີວຽກແດ່ ຊິຂາຍຫວຍຕໍ່. ເອົາ ຢູ່ດີມີແຮງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ເອົາ ເຈີກັນໃນຄລິບຕໍ່ໄປເນາະ. ໂອ້ຍ ບາຍບາຍ ບາຍ.